ຫວັງວ່າຄລິບນີ້ຊິບໍ່ຖືກແບນເນາະ. ຂ້ອຍຢາກໃຫ້ທຸກຄົນຟັງຄລິບນີ້ໃຫ້ຈົບ ແລະ ພິຈາລະນານຳກັນແດ່. ເຈົ້າລ້າງລົດຄັນ 35,000 ຊິມີຄົນມາລ້າງນຳເຈົ້າຢູ່ບໍ່? ບ່ອນອື່ນເຂົາລ້າງແຕ່ 25,000. ເລື່ອງມີຢູ່ວ່າ ມີຄົນຂີ່ລົດກາຍໜ້າຮ້ານ ແລ້ວຖາມວ່າ ເຈົ້າລ້າງລົດຄັນເທົ່າໃດ? ຂ້ອຍກໍຕອບໄປວ່າ ທົ່ວໄປ 35,000 ກໍຕາມນັ້ນເລີຍແຫຼະ. ດຽວເຮົາມາເບິ່ງນຳກັນຂັ້ນຕອນການລ້າງລົດ. ຄັນນີ້ແມ່ນເພິ່ນລ້າງພິເສດ 50,000 ເນາະ, ລ້າງທັງໃນເບາະ ແລະ ລ້າງທັງຖັງນ້ຳມັນເນາະ ປະມານນັ້ນ. ລົດຄັນນີ້ແມ່ນຈົບໃນລາຄາທີ່ 70,000 ເນາະ, ລ້າງພິເສດ 50,000 ແລະ ລ້າງເບາະ 10,000, ລ້າງຖັງນ້ຳມັນ 10,000 ກີບເນາະ ປະມານນັ້ນ. ລົດຄັນນີ້ໃຊ້ເວລາລ້າງປະມານ 40 ນາທີເນາະ. ດຽວເຮົາຈະມາເບິ່ງຂັ້ນຕອນວິທີລ້າງ. ກ່ອນອື່ນໝົດ ເຮົາຈະສີດສະຫຼາຍຄາບໃສ່ລໍ້ລົດ. ຄັນນີ້ແມ່ນສີດໃສ່ສາມຄັ້ງ ແລະ ລ້າງອອກສາມຄັ້ງນະ ຕົວນີ້ ແລະ ສີດໂຟມໄປປະມານສາມຄັ້ງ. ສ່ວນໃນການຂັດນີ້ຈະຂັດຢູ່ປະມານສາມສີ່ຄັ້ງໃນທຸກຮອບເນາະ ເພາະວ່າລົດຄັນນີ້ໜ້າຈະບໍ່ໄດ້ລ້າງມາປະມານຫຼາຍເດືອນແລ້ວເນາະ. ຂັດຊອກນ້ອຍຊອກໃຫຍ່ໄປຕາມມັນຫຍັງຕ່າງໆ, ສີດໂຟມມັນຫຍັງຕ່າງໆເຂົ້າໄປລ້າງ. ຖັງໂຟມເຮົາຈະແຍກເປັນສອງແບບ ຄືລ້າງທາງເທິງກົບລົດ ຫຼື ລ້າງຊ່ວງລ່າງ ເພື່ອບໍ່ໃຫ້ລົດເກີດຮອຍຂີດຂວດປະມານນີ້. ໂຄ້ງສຸດທ້າຍເຮົາກໍມາສີດນ້ຳແຮງດັນລ້າງອອກ ຕາມດ້ວຍປືນເປົ່ານ້ຳລ້າງອອກ ແລະ ຈຶ່ງເຊັດຄາບນ້ຳດ້ວຍຜ້າໄຟເບີ. ຂາດບໍ່ໄດ້ໃນຂັ້ນຕອນສຸດທ້າຍໃນການເຊັດນ້ຳຢາທາລໍ້ດຳ. ຈົບຂັ້ນຕອນ.